ນ້ຳໃຈນັກກິລານະ ແພ້ຊະນະບໍ່ສຳຄັນ. ແລ້ວກໍເປັນການເງິນປີໜຶ່ງເນາະ ໄດ້ເປັນແຊ້ມໄປ ໄດ້ຮັບເງິນລາງວັນຈາກວິທະຍາໄລລາວແຫ່ງຊາດ ຈຳນວນເງິນ 300,000 ກີບນະ ແລ້ວກໍທາງໄອ້ທີ່ທີສອງກໍເປັນທີສອງໄປນະ ແລ້ວກໍໄດ້ຮັບເງິນລາງວັນຈາກວິທະຍາໄລລາວແຫ່ງຊາດ 200,000 ກີບນະ.